ເອົາລົດຈັກໃຫ້ໝູ່ຢືມ ສູ້ກັນຖືກຈັບຕົວຄົນຮ້າຍປຸ້ນຮ້ານຄຳຢູ່ຕະຫຼາດແກ້ງກອກ ແຂວງສະຫວັນນະເຂດ. ພັນໂທ ສົມສັກ ຈັນທະລາສອນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງອຸທຸມພອນ ແຂວງສະຫວັນນະເຂດ ລາຍງານວ່າ ວັນທີ 24 ມິຖຸນາ 2026 ເວລາ 7 ໂມງ ທາງເຈົ້າໜ້າທີ່ສືບສວນສອບສວນປ້ອງກັນຄວາມສະຫງົບເມືອງອຸທຸມພອນ ໄດ້ຮັບການລາຍງານວ່າ ໄດ້ມີໄວລຸ້ນຂັບຂີ່ລົດຈັກແລ້ວເກີດອຸບັດຕິເຫດລົ້ມເອງ ຢູ່ເສັ້ນທາງເລກທີ 13 ໃຕ້ ບ້ານດົງບັກແງວ ເມືອງອຸທຸມພອນ ແຂວງສະຫວັນນະເຂດ. ໃນທີ່ເກີດເຫດ ພົບເຫັນລູກປືນ AK ຈຳນວນ 104 ລູກຢູ່ໃນເບາະລົດ. ພາຍຫຼັງລົງກວດກາສະຖານທີ່ເກີດເຫດຈຶ່ງຮູ້ວ່າ ຜູ້ຂັບຂີ່ລົດຈັກຍີ່ຫໍ້ ຮອນດ້າ ຟອร์ຊາ 350 ສີດຳ ບໍ່ຕິດປ້າຍທະບຽນ ຊື່ທ້າວໂຊວຽດ ອາຍຸ 21 ປີ ແລະ ຜູ້ຊ້ອນຊື່ທ້າວມອດ ອາຍຸ 22 ປີ, ທັງສອງຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ຜ່ານການສອບສວນ, ພວກກ່ຽວຮັບສາລະພາບວ່າ ວັນທີ 23 ມິຖຸນາ 2026 ພວກກ່ຽວໄດ້ມົ້ວສຸມດື່ມນ້ຳກະທ່ອມ ແລະ ເປີດຫ້ອງຕີຄໍລາເຈນ ຢູ່ຫ້ອງພັກແຫ່ງໜຶ່ງ. ຮອດເວລາ 6 ໂມງ ວັນທີ 24 ມິຖຸນາ 2026 ທັງສອງໄດ້ຢືມລົດຈັກຂອງທ້າວບຸນມາ ອາຍຸ 22 ປີ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ເພື່ອໄປເອົາເຄື່ອງ, ແຕ່ບໍ່ທັນໄປຮອດບ່ອນເອົາເຄື່ອງກໍເກີດອຸບັດຕິເຫດກ່ອນ. ຮອດເວລາ 16 ໂມງຂອງວັນດຽວກັນ, ເຈົ້າໜ້າທີ່ໄດ້ເຂົ້າກັກຕົວທ້າວບຸນມາ ມາດຳເນີນການສືບສວນສອບສວນ. ທ້າວບຸນມາຮັບສາລະພາບວ່າ ລູກປືນ AK ຈຳນວນ 104 ລູກ ແມ່ນເປັນຂອງທ້າວສີສະໄໝ ຫຼື ຈິນ ອາຍຸ 35 ປີ ຢູ່ບ້ານນານົກຂຽນ ເມືອງຈຳພອນ ແຂວງສະຫວັນນະເຂດ. ຜ່ານການສືບສວນສອບສວນ ຮູ້ວ່າເປັນເປົ້າໝາຍທີ່ມີສ່ວນຮ່ວມປຸ້ນຮ້ານຄຳ. ຈາກນັ້ນ, ເຈົ້າໜ້າທີ່ວິຊາສະເພາະໄດ້ສົມທົບກັບເຈົ້າໜ້າທີ່ກ່ຽວຂ້ອງ ເຂົ້າກວດກາສະຖານທີ່ຈຸດພັກເຊົາຂອງທ້າວສີສະໄໝ ຫຼື ຈິນ ເພື່ອກັກຕົວ. ຜູ້ກ່ຽວໃຊ້ອາວຸດປືນຕໍ່ສູ້ກັບເຈົ້າໜ້າທີ່ ແລະ ພະຍາຍາມເອົາຕົວຫຼົບໜີ, ແຕ່ໜີບໍ່ລອດ, ຖືກເຈົ້າໜ້າທີ່ຈັບຕົວໄດ້ພ້ອມຂອງກາງຄື ອາວຸດປືນຊະນິດ AK ໜຶ່ງກະບອກ, ບັ້ງລູກປືນ AK ໜຶ່ງບັ້ງ ແລະ ລູກປືນ AK 263 ລູກ, ອາວຸດປືນສັ້ນສີ່ກະບອກ, ລູກປືນສັ້ນ 24 ລູກ, ລົດຈັກຍີ່ຫໍ້ຮອນດ້າ ລຸ້ນຣິດຊີປອນໜຶ່ງຄັນ ບໍ່ຕິດປ້າຍທະບຽນ, ເຄື່ອງຕິດໂຕມີໂທລະສັບຍີ່ຫໍ້ໄອໂຟນ 11 ສີຂາວໜຶ່ງໜ່ວຍ, ໂທລະສັບມືຖືຍີ່ຫໍ້ໄອໂຟນ 13 ໂປຣແມັກໜຶ່ງໜ່ວຍ. ຈາກການສືບສວນສອບສວນ, ທ້າວສີສະໄໝ ຫຼື ຈິນ ໃຫ້ການຮັບສາລະພາບວ່າ ລູກປືນ AK 104 ລູກ ທີ່ພົບເຫັນຢູ່ໃນເບາະລົດຈັກ ຟອร์ຊາ 350 ສີດຳ ຂອງທ້າວບຸນມາ ແມ່ນເປັນຂອງຜູ້ກ່ຽວແທ້, ເຊິ່ງໄດ້ຕິດຕໍ່ຊື້ທາງເຟສບຸກ ເພື່ອນຳມາໃຊ້ກໍ່ເຫດປຸ້ນ ແລະ ໄວ້ໃຊ້ຕໍ່ສູ້ກັບເຈົ້າໜ້າທີ່ໃນເວລາເຄື່ອນໄຫວຄ້າຂາຍຢາເສບຕິດ ເຊັ່ນ ຢາບ້າ, ຄໍລາເຈນ ແລະ ໃນວັນທີ 15 ກຸມພາ 2025 ຜ່ານມາ, ທ້າວສີສະໄໝ ຫຼື ຈິນ ພ້ອມດ້ວຍໝູ່ໜຶ່ງຄົນ ໄດ້ກໍ່ເຫດນຳໃຊ້ອາວຸດປືນສັ້ນປຸ້ນຮ້ານຄຳ ຢູ່ຕະຫຼາດແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ, ເຊິ່ງພວກກ່ຽວສາມາດປຸ້ນເອົາຄຳໄປໄດ້ຈຳນວນຫຼາຍ. ສ່ວນໝູ່ທີ່ຮ່ວມກັນກໍ່ເຫດ ປັດຈຸບັນແມ່ນໄດ້ເອົາຕົວຫຼົບໜີໄປຢູ່ປະເທດໄທ. ຈາກເຫດການຄັ້ງນີ້, ເຈົ້າໜ້າທີ່ສືບສວນສອບສວນປ້ອງກັນຄວາມສະຫງົບເມືອງອຸທຸມພອນ ສາມາດກັກຕົວຜູ້ທີ່ມີສ່ວນພົວພັນໃນການກະທຳຜິດໄດ້ທັງໝົດສີ່ຄົນ ແລະ ຍັງສືບຕໍ່ຂະຫຍາຍຜົນເຖິງຜູ້ທີ່ມີສ່ວນພົວພັນໃນລາຍຄະດີດັ່ງກ່າວ ມາດຳເນີນຄະດີຕາມລະບຽບກົດໝາຍ.